ໃນວັນທີ 19 ມິຖຸນາ 2026, ກົມນະໂຍບາຍເສດຖະກິດການເງິນ ກະຊວງການເງິນ ໄດ້ຈັດກອງປະຊຸມຄະນະວິຊາການຈັດຕັ້ງປະຕິບັດການປັບປຸງຄຸ້ມຄອງການເງິນແຫ່ງລັດ ໂດຍການເປັນປະທານຂອງທ່ານ ປະລິນຍາເອກ ສິດທິລົດ ລາຊະພົນ ຫົວໜ້າກົມນະໂຍບາຍເສດຖະກິດ ແລະ ການເງິນ, ມີຕາງໜ້າຫ້ອງການ, ບັນດາກົມອ້ອມຂ້າງກະຊວງການເງິນ ພ້ອມດ້ວຍຄູ່ຮ່ວມພັດທະນາ ແລະ ພາກສ່ວນກ່ຽວຂ້ອງເຂົ້າຮ່ວມ. ທ່ານ ປະລິນຍາເອກ ສິດທິລົດ ລາຊະພົນ ໄດ້ກ່າວວ່າ ກອງປະຊຸມຄັ້ງນີ້ມີຄວາມໝາຍຄວາມສຳຄັນເປັນຢ່າງຍິ່ງ ເນື່ອງຈາກເປັນໄລຍະສຸດທ້າຍຂອງການຈັດຕັ້ງປະຕິບັດຍຸດທະສາດພັດທະນາການເງິນແຫ່ງລັດຮອດປີ 2025 ແລະ ເປັນບາດກ້າວສຳຄັນໃນການກຳນົດທິດທາງ, ວິໄສທັດ ແລະ ຍຸດທະສາດການພັດທະນາໃນໄລຍະຕໍ່ໜ້າ ເພື່ອແນໃສ່ຜັນຂະຫຍາຍວຽກງານການເງິນຕາມທິດເສດຖະກິດເອກະລາດ, ເປັນເຈົ້າຕົນເອງ ແລະ ກຽມຄວາມພ້ອມໃຫ້ແກ່ການກ້າວຜ່ານການອອກຈາກສະຖານະພາບດ້ອຍພັດທະນາຂອງ ສປປ ລາວ. ພ້ອມກັນນັ້ນ, ທ່ານຍັງໄດ້ເນັ້ນໜັກເຖິງວິທີການຄຸ້ມຄອງການເງິນແຫ່ງລັດ ທີ່ປຽບເໝືອນເສັ້ນເລືອດໃຫຍ່ໃນລະບົບເສດຖະກິດ, ເຊິ່ງໃນທ່າມກາງສະພາບການຜັນຜວນຂອງສາກົນ ແລະ ສິ່ງທ້າທາຍພາຍໃນປະເທດ ເປັນຕົ້ນແມ່ນ ບັນຫາເງິນເຟີ້, ອັດຕາແລກປ່ຽນ, ການຂາດດຸນງົບປະມານ ແລະ ໜີ້ສິນສາທາລະນະ, ການຮ່ວມມືຄູ່ຮ່ວມພັດທະນາແມ່ນມີຄວາມຈຳເປັນຢ່າງຍິ່ງ, ເຊິ່ງກະຊວງການເງິນໄດ້ຮັບການສະໜັບສະໜູນຢ່າງເປັນປົກກະຕິຈາກສະຫະພາບເອີຣົບ ໂດຍຜ່ານທະນາຄານໂລກ ແລະ ປັດຈຸບັນພວມຈັດຕັ້ງແຜນງານໂຄງການໄລຍະ 3 ທີ່ໄດ້ຮັບການຊ່ວຍເຫຼືອຈາກສະຫະພາບເອີຣົບ ແລະ ລັດຖະບານອົດສະຕາລີ. ໃນກອງປະຊຸມໄດ້ນຳສະເໜີຮ່າງວິໄສທັດຮອດປີ 2040 ແລະ ຍຸດທະສາດພັດທະນາການເງິນແຫ່ງລັດຮອດປີ 2035 ແລະ ລາຍງານຄວາມຄືບໜ້າການຈັດຕັ້ງປະຕິບັດແຜນງານປະຕິຮູບລະບົບຄຸ້ມຄອງການເງິນແຫ່ງລັດຈາກທະນາຄານໂລກໄລຍະ 3 ພ້ອມທັງແລກປ່ຽນຄວາມຄິດເຫັນຢ່າງກົງໄປກົງມາ ເພື່ອທົບທວນການຈັດຕັ້ງປະຕິບັດ 10 ຍຸດທະສາດໃນໄລຍະຜ່ານມາ ແລະ ຄົ້ນຄວ້າກຳນົດຕົວຊີ້ວັດທີ່ຊັດເຈນ ແລະ ພັດທະນາລະບົບຕິດຕາມ, ປະເມີນຜົນເພື່ອໃຫ້ແຜນແມ່ບົດສຳລັບການປັບປຸງຄຸ້ມຄອງການເງິນແຫ່ງລັດຂອງ ສປປ ລາວ ມີຄວາມສົມບູນແບບ ກ່ອນທີ່ຈະນຳສະເໜີເຂົ້າໃນກອງປະຊຸມລະດັບສູງໃນໄວໆນີ້.